ມາເບິ່ງອັນພິພາກສາຂອງອັນຕ່າງປະເທດເນາະ ສະຫະລັດອາເມລິກາ ເບິ່ງພິພາກສາເຂົາເຈົ້າເດີ ກ້ຽງງາມ ເປັນຕາຢູ່ຂະໜາດເນາະ ພິພາກສາເຂົາເຈົ້ານະ. ໝາຍຄວາມວ່າອັນທີ່ມີດອກໄມ້ຫັ້ນນະ ມັນຈະມີສົບຢູ່ເນາະ ຖ້າມີດອກໄມ້ສອງອັນຈັ່ງຊີ້ ກໍມີສອງສົບຢູ່ນຳກັນ ກໍເປັນພີ່ນ້ອງເຂົາເຈົ້າ. ເຮົາກໍຊິຟັງໄປພ້ອມກັນເລີຍເນາະ ເບິ່ງອັນພິພາກສາເຂົາກວ້າງໆ ພຸ້ນ ສຸດສາຍຕາພຸ້ນເນາະ. ກະມື້ນີ້ກະໃກ້ຊິຮອດວັນອັນວາເລັນທາຍພໍດີ ເຂົາກໍມາຫາພໍ່ຫາແມ່ເຂົາເຈົ້າເນາະ ມາໄວ້ອາໄລ ມາເອົາດອກໄມ້ມາໃສ່ຄວາມຮັກ ຄິດຮອດຄິດເຖິງພໍ່ແມ່ ເຂົາກໍຈະເອົາດອກໄມ້ມາໄວ້ ມາບູຊາເນາະ ບ້ານເຮົາກໍໄດ້ ເຂົາກໍມາໄວ້ຫັ້ນແຫຼະ ເຫັນບໍ່ ເຂົາເຈົ້າມາໄວ້ອັນກະດູກ ຫຼືວ່າສົບຂອງພໍ່ຂອງແມ່ ເຂົາເຈົ້າຝັງເອົາເນາະ ຝັງເອົາ ແພງເດ້ນີ້ ມັນບໍ່ໄດ້ຖືກເດ້ ຝັງ ໝາຍຄວາມວ່າຝັງນີ້ແພງກວ່າທົ່ວໄປຢູ່ນີ້ເນາະ. ຂຶ້ນລະ ຂຶ້ນລະ ເຫັນບໍ່ ກວ້າງໆ ພິພາກສາຢູ່ລັດເທັກຊັສເນາະ ລັດເທັກຊັສ ຟອດເວີດ ສະຫະລັດອາເມລິກາ.